ມື້ນີ້ຈຸດໝາຍປາຍທາງຂອງເຮົາກໍທີ່ຕະຫຼາດກົກໂພເນາະທຸກຄົນເນາະ ອອກມາຊື້ແນວໄປກິນເຂົ້າສວຍເນາະ ເພາະວ່າມື້ນີ້ຫັ້ນນະ ບໍ່ໄດ້ເອົາຫໍ່ເຂົ້າມາ. ຕະຫຼາດນີ້ກໍເປັນຕະຫຼາດທີ່ໃຫຍ່ ໃຫຍ່ເດີທຸກຄົນນະ ມີຄົບທຸກຢ່າງເລີຍ ວ່າຈະເປັນຂອງທອດ ຂອງມັນ ຂອງດິບ ຂອງສຸກ ມີຄົບທຸກຢ່າງ ໝາກໄມ້ໝາກຕອກ ຂອງຫວອກຂອງຫວານເຕັມເລີຍ. ຊ່ວງນີ້ກໍຈະເປັນຊ່ວງບ່າຍ ແມ່ຄ້າຊາວຂາຍເພິ່ນກໍຈະມາໜ້ອຍໜຶ່ງເນາະທຸກຄົນເນາະ ເປັນພວກທີ່ວ່າຂາຍປະຈຳຢູ່ໃນຕະຫຼາດນີ້ເລີຍ. ຖ້າເປັນຊ່ວງແລງໆ ເລີ່ມ3-4 ໂມງນະ ແມ່ຄ້າເພິ່ນກໍຈະມາລົງຕະຫຼາດຫຼາຍໆ ແລ້ວກໍຈະມີຮ້ານຂອງຫວານຮ້ານໜຶ່ງນະ ໂອ້ຍ ຄົນເຕັມທຸກມື້ເລີຍທຸກຄົນ ຜູ້ໃດກໍຍາດກັນຊື້. ຂ້ອຍນະຈະມັກໄປຊື້ເຊື່ອມມັນນຳລາວ ເພາະເຊື່ອມມັນຂອງລາວນະຈະນຸ້ມໆ ແລ້ວກໍຈະບໍ່ຄ່ອຍມີເສັ້ນອີກ. ຊ່ວງແລງໆ ຫຼັງຈາກເລີກວຽກເລີກງານແລ້ວ ຜູ້ໃດກໍມາແວ່ຕະຫຼາດນີ້ ຂ້ອຍກໍຄືກັນຜູ້ໜຶ່ງເນາະ. ຂ້ອຍກໍຈະມັກມາຊື້ຍຳຈີນ ຍຳຈີນຢູ່ນີ້ນີ້ກໍແຊບ ແລະອີກຢ່າງໜຶ່ງແມ່ຄ້າເພິ່ນກໍໃຈດີ ໃຈດີ ມາຊື້ເທື່ອໃດເພິ່ນກໍຕື່ມເທື່ອນັ້ນ. ຍ່າງເລາະຕະຫຼາດຮ້ອນໆ ກໍມາເຕີມພະລັງດ້ວຍນ້ຳຫົວບົວ ຫອມໆ ຫວານໆ ເຢັນຊື່ນໃຈຂະໜາດ. ຫຼັງຈາກໄດ້ແນວກິນສວຍແລ້ວກໍຍ່າງແພບໆໆ ກັບຫ້ອງການເນາະທຸກຄົນ.